ເຈັບທຸກດອກ ມາບອກເພື່ອນນະ ບອກຄົນເຈັບຊື່ ພໍ່ອອກນ້ອຍ ໄພລິນ ແກ້ວບັນດິດ ຢູ່ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ ເຂົ້າໂຮງໝໍໃນວັນທີ 10 ເດືອນ 6 2023 ຍ້ອນເກີດອຸບັດຕິເຫດ ວ່າແຂນຂອງໂຮງໝໍຈຶ່ງໄດ້ມີການນຳບາດແຜໃຫ້ຄົນເຈັບ. ຄິວມີສອງ ມີຄິວເອງ ຂ້າງໜ້າ ຂ້າງຫຼັງ ກໍໄດ້. ຄົນເຈັບຊື່ຫຍັງເດ? ຢູ່ບ້ານຫຍັງເດ? ເມືອງເດ? ຢູ່ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ. ຢູ່ໃນສິນຄ້າ ຈະເຂົ້າມາສ້າງບາດແຜໃຫ້ເອື້ອຍເດີ. ໂດຍ. ນ້ອງຊື່ ກິດສະຍາ ເກດສະໜາ ເປັນນັກກິລາຕຳເອເປັນ ປະຈຳການຢູ່ທີ່ນີ້. ສາມເຄື່ອງໃຊ້ ແລ້ວບໍ່ໄດ້ບອກ. ແມ່ນ ແລ້ວກໍມາຖາມຊື່ຂອງຫຼານ.